າທ່ານຢາກເວົ້າພາສາຫວຽດໃຫ້ໄດ້ຫຼ່ຽນໄຫຼ ນັບຕັ້ງແຕ່ທຳອິດ, ຂໍເຊີນທ່ານເຂົ້າຮ່ວມຫ້ອງຮຽນອອນລາຍຂອງພວກເຮົາໄດ້ທີ່ເວັບໄຊ phasaviet.com. ສະບາຍດີເບິດທຸກໆຄົນ, ຕ້ອນຮັບທຸກໆຄົນເຂົ້າສູ່ບົດຮຽນມື້ນີ້ ແລະ ຂ້າພະເຈົ້າເອງ ນາງ ວັນເພັງ. ບົດຮຽນມື້ນີ້ພວກເຮົາຈະໄດ້ຮຽນກ່ຽວກັບໄວຍາກອນໃນພາສາຫວຽດ, ເຊິ່ງວ່າໄວຍາກອນທີ່ພວກເຮົາຈະໄດ້ຮຽນມື້ນີ້ແມ່ນ ວິທີການນຳໃຊ້ຄຳວ່າ đã, đang, vừa, sắp, sẽ ໃນພາສາຫວຽດ, ເຊິ່ງວ່າແຕ່ລະຂໍ້ ເນື້ອໃນ ແລະ ຕົວຢ່າງເປັນແນວໃດນັ້ນ, ພວກເຮົາໄປເບິ່ງນຳກັນເລີຍ. ຕໍ່ໄປພວກເຮົາເຂົ້າໄປເບິ່ງຂໍ້ທີໜຶ່ງນຳກັນເນາະ. ຂໍ້ທີໜຶ່ງຢູ່ນີ້ແມ່ນ đã ບວກໃສ່ động từ, đã ບວກໃສ່ຄຳກຳມະ. đã ຢູ່ນີ້ຈະແປວ່າໄດ້, ແປວ່າເຄີຍ ຫຼື ຈະແປວ່າແລ້ວກະໄດ້ເນາະ. ແລ້ວກະບວກໃສ່ຄຳກຳມະ, ບວກໃສ່ຄຳກຳມະ. động từ ຢູ່ນີ້ແມ່ນຄຳກຳມະເນາະ. ແລ້ວ đã ຢູ່ນີ້ຈະແປວ່າໄດ້, ເຄີຍ ຫຼືວ່າແລ້ວກະໄດ້ຄືກັນເນາະ. ເຊິ່ງວ່າມັນເປັນຄຳທີ່ວ່າໃຊ້ກັບສິ່ງໃດສິ່ງໜຶ່ງ, ການກະທຳໃດໜຶ່ງ ຫຼືວ່າວຽກງານໃດໜຶ່ງທີ່ວ່າມັນເກີດຂຶ້ນແລ້ວໃນອະດີດເນາະ. ແລະ ຢູ່ນີ້ເພິ່ນວ່າ mẫu câu này dùng để miêu tả những hành động, sự việc xảy ra trong quá khứ ຈະແປວ່າໂຄງສ້າງ ຫຼືວ່າໂຄງແບບນີ້ເດນະ ໃຊ້ເພື່ອ miêu tả ກໍຄືພັນລະນາ những hành động ບັນດາການກະທຳໃດໜຶ່ງ ຫຼືວ່າ sự việc ວຽກງານໃດໜຶ່ງ xảy ra ເກີດຂຶ້ນ trong quá khứ ເກີດຂຶ້ນໃນອະດີດເນາະ. ບັດນີ້ຕົວຢ່າງ ເຮົາໄປເບິ່ງຕົວຢ່າງທີໜຶ່ງ. ຕົວຢ່າງວ່າເຮົາຊິເວົ້າວ່າ ຂ້ອຍເຄີຍໄປຫວຽດນາມເມື່ອ 3 ປີທີ່ແລ້ວແລ້ວ. ຂ້ອຍເຄີຍໄປຫວຽດນາມເມື່ອ 3 ປີທີ່ແລ້ວແລ້ວ. ພາສາຫວຽດຈະເວົ້າວ່າ Tôi đã đi Việt Nam 3 năm trước rồi ເນາະ. Tôi đã đi Việt Nam 3 năm trước rồi. Tôi đã đi Việt Nam 3 năm trước rồi ຈະແປວ່າ ຂ້ອຍເຄີຍໄປຫວຽດນາມເມື່ອ 3 ປີທີ່ແລ້ວແລ້ວເນາະ. ແລ້ວເຮົາສັງເກດເບິ່ງ ຫຼັງຈາກຄຳວ່າ đã ຈະມີ đi, đi, đi ແປວ່າໄປ, ເຊິ່ງວ່າ đi ນີ້ແມ່ນຄຳກຳມະເນາະ. Tôi đã đi Việt Nam 3 năm trước rồi. đi ຢູ່ນີ້ແມ່ນຄຳກຳມະເນາະ ແປວ່າໄປເນາະ. ແລ້ວບັດນີ້ຕົວຢ່າງທີສອງ ຕົວຢ່າງວ່າ ນ້ອງຍ້າຍບ່ອນເຮັດວຽກແລ້ວ. ເຮົາຊິເວົ້າວ່ານ້ອງຍ້າຍບ່ອນເຮັດວຽກແລ້ວ, ພາສາຫວຽດກໍເວົ້າວ່າ Em đã chuyển chỗ làm. ຕົວຢ່າງທີສອງເນາະ Em đã chuyển chỗ làm. Em đã chuyển chỗ làm ຈະແປເປັນລາວແມ່ນ ນ້ອງຍ້າຍບ່ອນເຮັດວຽກແລ້ວ. đã ຢູ່ນີ້ແປວ່າແລ້ວກະໄດ້ຄືກັນເນາະ ຫຼືວ່ານ້ອງໄດ້ຍ້າຍບ່ອນເຮັດວຽກ. ແລ້ວເຮົາສາມາດຕື່ມຄຳວ່າ rồi ໃສ່ນີ້ກະໄດ້ ຫຼືວ່າບໍ່ຕື່ມໃສ່ກະໄດ້. ຖ້າຕື່ມໃສ່ກະແປວ່າ ນ້ອງໄດ້ຍ້າຍບ່ອນເຮັດວຽກແລ້ວ. ຖ້າບໍ່ຕື່ມເຮົາກະວ່າ ນ້ອງຍ້າຍບ່ອນເຮັດວຽກແລ້ວ ຈັ່ງຊີ້ເນາະ. ແລ້ວຫຼັງຈາກ đã ຈະມີຄຳກຳມະ ເຊິ່ງວ່າ chuyển ຢູ່ນີ້ຈະແປວ່າຍ້າຍ, ຍ້າຍເປັນຄຳກຳມະເນາະ. ບັດນີ້ຕົວຢ່າງທີສາມ. ຕົວຢ່າງທີສາມເນາະ Anh ấy đã đi Mỹ rồi. Anh ấy đã đi Mỹ rồi ຈະແປວ່າອ້າຍນັ້ນ ຫຼືວ່າລາວ, ລາວໄປເມກາແລ້ວ ຫຼືວ່າລາວໄດ້ໄປອາເມລິກາແລ້ວເນາະ. ແລ້ວເປັນແນວໃດທຸກໆຄົນເຂົ້າໃຈບໍ່? ສຳລັບຄຳວ່າ đã ໃຫ້ເຮົາຈື່ວ່າ đã ຢູ່ນີ້ຈະໃຊ້ກັບວຽກງານໃດໜຶ່ງ ຫຼືວ່າສິ່ງໃດສິ່ງໜຶ່ງທີ່ວ່າມັນເກີດຂຶ້ນແລ້ວໃນອະດີດເນາະ. ແລ້ວຄຳວ່າ đã ຢູ່ນີ້ສາມາດແປວ່າແລ້ວ, ເຄີຍ ຫຼືວ່າໄດ້ ກໍໄດ້ຄືກັນ ເນາະ. ບັດນີ້ຕໍ່ໄປພວກເຮົາຈະໄປຮຽນຄຳວ່າ ດ່າງ. ສຳລັບຄຳວ່າ ດ່າງ ກັບ động từ ເນາະ, mẫu câu này dùng để miêu tả hành động, sự việc xảy ra ở hiện tại ຈະແປວ່າ ໂຄງສ້າງນີ້ໃຊ້ເພື່ອພັນລະນາການກະທຳໃດໜຶ່ງ ຫຼືວ່າວຽກງານໃດໜຶ່ງ ລະ ຫຼືວ່າສິ່ງອື່ນໆ ທີ່ວ່າມັນເກີດຂຶ້ນໃນປັດຈຸບັນເນາະ. ໝາຍຄວາມວ່າອັນໃດກະຢ່າ ຖ້າວ່າມັນເກີດຂຶ້ນໃນປັດຈຸບັນ ແມ່ນເຮົາໃຊ້ຄຳວ່າ ດ່າງ ເນາະ ທີ່ແປວ່າກຳລັງ ແລ້ວກະບວກໃສ່ຄຳກຳມະເນາະ. ຕົວຢ່າງວ່າ ຕົວຢ່າງທີໜຶ່ງ ຕົວຢ່າງວ່າອີ່ແມ່ເຮົາກຳລັງແຕ່ງກິນຢູ່. ແມ່ເຮົາກຳລັງແຕ່ງກິນ ພາສາຫວຽດຊິເວົ້າວ່າ Mẹ tôi đang nấu ăn. Mẹ tôi đang nấu ăn. Mẹ tôi đang nấu ăn ຈະແປວ່າ ແມ່ຂ້ອຍກຳລັງແຕ່ງກິນ. ແລ້ວຫຼັງຈາກຄຳວ່າ đang ນີ້ຈະແມ່ນ động từ, ຫຼັງຈາກຄຳວ່າກຳລັງນີ້ຈະແມ່ນຄຳກຳມະເນາະ. ແລ້ວ đang ຢູ່ນີ້ nấu, nấu ກໍຄືແຕ່ງກິນຢູ່ນີ້ຫັ້ນແຫຼະເນາະ, nấu ăn ຢູ່ນີ້ຫັ້ນແຫຼະເປັນຄຳກຳມະເນາະ. ຕົວຢ່າງທີສອງ. Anh ấy đang nghe nhạc. Anh ấy đang nghe nhạc ຈະແປວ່າ ອ້າຍນັ້ນ ຫຼືວ່າລາວ ກຳລັງຟັງເພງ. ລາວກຳລັງຟັງເພງຢູ່ ຈັ່ງຊີ້ເນາະ. ແລ້ວ đang ແປວ່າກຳລັງ, ບາດນີ້ຟັງ, ຟັງຢູ່ນີ້ຈະແມ່ນຄຳກຳມະເນາະ. Đang nghe nhạc ກຳລັງຟັງເພງ, ຟັງແມ່ນຄຳກຳມະ, đang ແປວ່າກຳລັງເນາະ. ບາດນີ້ຕົວຢ່າງທີສາມ. Cô giáo đang giảng bài. Cô giáo đang giảng bài ຈະແປວ່າ ອາຈານກຳລັງອະທິບາຍບົດຮຽນເນາະ. ອາຈານກຳລັງອະທິບາຍບົດຮຽນ ແລ້ວ đang ຢູ່ນີ້ຈະແປວ່າກຳລັງ, ແປວ່າກຳລັງເນາະ. Giảng, giảng ແປວ່າອະທິບາຍ, ອະທິບາຍເປັນຄຳກຳມະເນາະ. ແລະ ຫຼັງຈາກຄຳວ່າ đang ຈະມີຄຳກຳມະ, ຫຼັງຈາກ đang ແລ້ວຈະເປັນ động từ ເນາະ. ແລະ ເປັນແນວໃດທຸກໆຄົນເຂົ້າໃຈແລ້ວບໍ່ ສຳລັບການນຳໃຊ້ຄຳວ່າ đã ແລະກະ đang ໃນພາສາຫວຽດ? ຕໍ່ໄປພວກເຮົາຈະໄປຮຽນຄຳວ່າ vừa ນຳກັນເນາະ.